ສະບາຍດີ ສະບາຍດີເບິດສູ່ຜູ້ສູ່ຄົນເດີພີ່ນ້ອງ. ສະບາຍດີນຳສາຍໆເນາະ. ມື້ນີ້ແດດໂພດໂພພີ່ນ້ອງ. ວັນນີ້ບອຍຢູ່ບ້ານເນາະ. ອີ່ແມ່ອອກນາພີ່ນ້ອງ ເພິ່ນອອກນາເກືອໝູແລ້ວ ລາວກໍໄປວຽກລາວເລີຍ ລາວກໍເລີຍອອກນາ ໃຫ້ບອຍເອົາລູກກັບສະຫຼອຍເນາະ. ຍັງບໍ່ທັນເຂົ້າມາຢູ່ ອີ່ແມ່ນະ ໄປແຕ່ເຊົ້າ ຕອນນີ້ຊິທ່ຽງແລ້ວ ຍັງບໍ່ເຫັນເນາະ. ໃສ່ລາວເຮັດວຽກລາວແຖວນັ້ນລະ ເຂົ້າຮົ້ວເຂົ້າສວນເພິ່ນນັ້ນແຫຼະພີ່ນ້ອງ. ໄປພີ່ນ້ອງ ບອຍຊິພາມາເບິ່ງອັນໝາກມີ້ເນາະ ວ່າສຸກແລ້ວບໍ່. ຫຼັງຈາກບໍ່ໄດ້ມາຈອບຫຼາຍມື້ແລ້ວ ມາເບິ່ງຂ້າງນີ້ພີ່ນ້ອງ. ມົດຄັນກຳລັງຂຶ້ນນີ້. ອຸ້ຍ ຊິສຸກ ສຸກແລ້ວນີ້ ສຸກແລ້ວ ສຸກແລ້ວ. ອຸ້ຍ ສຸກເບິດແລ້ວພີ່ນ້ອງ. ມົດຄັນກຳລັງເລີ່ມຕອມນີ້ ແມ່ນໂລດ. ຄັນມັນ ມົດຄັນມາຈືມາຕອມນີ້ ສະແດງວ່າມັນສຸກແລ້ວພີ່ນ້ອງ ມັນມາກິນຫວານເນາະ. ສັງເກດງ່າຍໆ. ດຽວບອຍຊິເອົາພ້າມາຕັດມາຜ່າເນາະ. ເອົາໄປບົ່ມເອົາພີ່ນ້ອງ ບົ່ມຈັກມື້ສອງມື້ເນາະ ຈັ່ງກິນ ມັນຈັ່ງແຊບ. ມັນຊິຫວານກວ່າສຸກຄາຕົ້ນ ຄ້າຍໆຄືແຕງໂມເລີຍເນາະ. ຄັນມັນສຸກຄາຕົ້ນລະແມ່ນ ມັນຊິຫວານບໍ່ແຮງ. ນີ້ກຳລັງເລີ່ມນະ ເອົາມີດເອົາພ້າມາຜ່າເນາະ. ເຫຼືອສອງໝາກສຸດທ້າຍພີ່ນ້ອງເນາະ ມີຫ້າໝາກ ລວມເບິດທັງຕົ້ນນ້ອຍນີ້ ແຕ່ວ່າກິນເບິດແລ້ວເນາະ ແຊບ. ຫາກໍເປັນປີແລກເນາະທີ່ໄດ້ກິນໝາກ ປີແລກເລີຍພີ່ນ້ອງເນາະ ບໍ່ເຄີຍໄດ້ກິນໝາກຕົ້ນນີ້ຈັກເທື່ອ. ໝາກມີ້ໜັງເນາະ ບ້ານເຮົາເອີ້ນໝາກມີ້ໜັງພີ່ນ້ອງ. ມີສອງໝາກມີ້ເດ້ ໝາກມີ້ຜາຍກັບໝາກມີ້ໜັງເນາະ. ໝາກມີ້ໜັງນີ້ຊິແຊບກວ່າໝາກມີ້ຜາຍເນາະ. ນີ້ແຫຼະພີ່ນ້ອງ ຜົນລະໄມ້ຕາມເມືອງບ້ານເຮົາເນາະ. ດຽວບອຍຊິພາໄປເບິ່ງຜົນລະໄມ້ແຕ່ລະຢ່າງເນາະ ວ່າຍາມນີ້ນະມີຫຍັງແດ່ພີ່ນ້ອງໄດ້ກິນເນາະ. ຊິພາໄປເບິ່ງແຖວຂ້າງເຮືອນທີ່ປູກໄວ້ນຳເນາະພີ່ນ້ອງ ອັບເດດໃຫ້ເບິ່ງເນາະ. ໂອ້ ຜູ້ໃດມາອີກແລ້ວ ມາແຕ່ໃສອີກ? ປາດໂທ້ ຜູ້ໃດພີ່ນ້ອງ ຈື່ຢູ່ບໍ່ນະ? ມາແຕ່ໃສອີກໝໍນີ້? ຄືໄດ້ລົດເທ່ແທ້ວະ? ມາແຕ່ໃສ? ປາກຊ່ອງ. ຄືໄວແທ້? ເບົາເລ່ມາແວ່ຫຼິ້ນນຳພີ່ນ້ອງ ເພິ່ນມາແຕ່ປາກຊ່ອງ ເພິ່ນມາແວ່ບອຍຕັ້ງແຕ່ຂາຂຶ້ນແລ້ວລະ. ເພິ່ນເອົາອັນໝາກອີ່ຫຍັງກໍເຮີ້ຍ ໝາກຄໍແລນ ເພິ່ນເອົາສົ້ມໝາກຄໍແລນມາຝາກ ແລ້ວກໍຂຶ້ນປາກຊ່ອງ ແປັບດຽວເອງລົງມາແຫຼະ. ເພິ່ນຂຶ້ນໄປວຽກ ເປັນຕາໄປສອນຜູ້ສາວແທ້ນີ້ເອີຍ. ໄປສອນເມຍ. ອັນນີ້ເພິ່ງປູກໄປພີ່ນ້ອງເນາະ ຊຳໄວ້ ແລ້ວກໍເລີຍມາປູກ ມັນງາມແລ້ວມາປູກບາດນີ້. ຜັກติ้ວພີ່ນ້ອງເນາະ ໄວ້ໃສ່ແກງເຫັດເນາະ ບໍ່ແມ່ນຜັກติ้ວຂາວ ຜັກติ้ວແດງນະພີ່ນ້ອງ ຜັກติ้ວຂາວນີ້ເຂົາເອີ້ນ ໃສ່ແກງເຫັດເນາະ. ຜັກติ้ວແດງໃສ່ບໍ່ໄດ້ເດີພີ່ນ້ອງ ກິນບໍ່ໄດ້ ມັນສົ້ມ. ຜັກติ้ວອັນນີ້ມັນຊິສົ້ມແບບທຳມະດາເດ້ ເຂົາໃສ່ແກງເຫັດ. ລໍລຸ້ນເດີພີ່ນ້ອງເນາະ ວ່າບອຍຊິໄດ້ໄປຫາເຫັດຕອນໃດເນາະ ເພາະວ່າຕອນນີ້ມັນເຂົ້າເດືອນທີ 5 ແລ້ວເນາະ. ຖ້າຝົນດີນະ ຄືເດືອນ 5 ນີ້ໄດ້ເກັບເຫັດປວກແລ້ວເດ້ພີ່ນ້ອງເນາະ. ລໍລຸ້ນນຳຝົນ ລໍລຸ້ນວ່າປີນີ້ບອຍຊິໝານເຫັດຢູ່ບໍ່ພີ່ນ້ອງເນາະ. ບອຍຊິດຸໄປຈອບເນາະ ເພາະວ່າປູກອັນນີ້ໄວ້ຮຽບຮ້ອຍແລ້ວນີ້ ບໍ່ຢາກໄປເກັບໄກ. ຜັກຕິ້ວໄວ້ຮຽບຮ້ອຍນີ້ ປີນີ້ແມ່ນບໍ່ໄດ້ຍາກລູກເດ້ ປະລູກໃຫ້ແມ່ໃຫຍ່ເອົາລະ ເພື່ອໄດ້ເກັບເຫັດກັບລູກໃຫຍ່ແຫຼະເດ້. ດຽວຊິເລາະອອກລ່າຫາເຫັດເນາະ. ອັນນີ້ຕົ້ນມະມ່ວງພີ່ນ້ອງ ອັນນີ້ບໍ່ຮູ້ໝາກມ່ວງຫຍັງພີ່ນ້ອງ ຜູ້ໃດຮູ້ແດ່ເນາະ ຄອມເມັນບອກບອຍເດີພີ່ນ້ອງ. ບອຍວ່າແມ່ນບໍ່ຂຽວສະເຫວີຍເນາະ ບໍ່ ອ້າຍຄິດວ່າເປັນໝາກມ່ວງຂຽວສະເຫວີຍເດ້ນີ້. ສັ່ງເຂົາເຈົ້າມາພີ່ນ້ອງ ໄປຊື້ເອົາແຫຼະ. ບອຍວ່າເອົາໝາກມ່ວງສາມລະດູ ເອົາໝາກມ່ວງສາມລະດູແຫຼະ ເຂົາເອົາໃຫ້ເນາະ. ບອຍກະພໍມາປູກແລ້ວພັດເປັນໝາກມ່ວງອັນນີ້ພີ່ນ້ອງ ບໍ່ຄື ບອຍວ່າບໍ່ແມ່ນໝາກມ່ວງສາມລະດູ. ຍັງສົງໄສຢູ່ວ່າເປັນໝາກມ່ວງຫຍັງພີ່ນ້ອງ. ບອຍຄິດວ່າໜ້າຊິເປັນຂຽວສະເຫວີຍ ແມ່ນບໍ່ພີ່ນ້ອງ? ຖ້າໝາກມ່ວງສາມລະດູມັນຊິສັ້ນ ແລ້ວກໍກົ້ນມັນຊິບໍ່ງໍແບບນີ້ເນາະ. ບອຍອັນຊື້ມາປູກຢູ່ໄທນະ ໄປຊື້ອັນໝາກມ່ວງສາມລະດູມາແຕ່ໄທມາປູກນະ ມັນບໍ່ໄດ້ເປັນແບບນີ້ພີ່ນ້ອງ ກໍເລີຍຊົງງົງ. ເຂົາຕົວະຂາຍໃຫ້ບໍ່ນີ້? ແຕ່ກໍບໍ່ເປັນຫຍັງພີ່ນ້ອງ ໄດ້ກິນໝາກຄືເກົ່າເນາະ. ນີ້ ປູກປີແລ້ວນີ້ ປູກປີແລ້ວນີ້ ປູກວ່າຖ້າອາລິດໃຫຍ່ໄດ້ກິນວ່າ ອາລິດຍັງບໍ່ທັນໄດ້ກິນໃຫຍ່ຊ້ຳ ໄດ້ກິນແລ້ວເນາະ. ໄວ້ໃຫ້ອາລິດພີ່ນ້ອງນີ້ ປູກໄວ້ໃຫ້ລູກເນາະ. ຜູ້ໃດເບິ່ງຄລິບບອຍຕອນປູກນີ້ພີ່ນ້ອງ ບອຍເປັນຄົນປູກເອງເດ້ ຕົ້ນນີ້ມີຫ້າໝາກ. ດຽວຖ້າລໍຊິມເນາະ ຖ້າລໍຊິມຕອນມັນສຸກພີ່ນ້ອງ ວ່າມັນຊິແຊບບໍ່ເນາະ. ບໍ່ດົນກໍສຸກແລ້ວແຫຼະ ມັນກຳລັງແກ່. ຕົ້ນບໍ່ໃຫຍ່ດອກນີ້ ຕົ້ນນ້ອຍໆກໍເປັນໝາກແລ້ວນີ້. ອັນນີ້ເປັນຕົ້ນຖົ່ວແຮພີ່ນ້ອງ ບໍ່ຮູ້ຝັ່ງໄທເອີ້ນອີ່ຫຍັງເນາະ. ກຳລັງເປັນດອກ ຊິເປັນໝາກ. ນີ້ ຕົ້ນໝາກຖົ່ວແຮພີ່ນ້ອງ ສວນຂ້າງບ້ານເຮົາເອງ. ອັນນີ້ກໍຕົ້ນໝາກມ່ວງພີ່ນ້ອງ ບໍ່ຮູ້ວ່າໝາກມ່ວງອີ່ຫຍັງ ສາວລອຍເພິ່ນຊື້ມາ ໝາກມ່ວງມັນບໍ່? ຕອນແລກນະເປັນໝາກໜຶ່ງຢູ່ໃນນີ້ ມັນຫຼົ່ນແລ້ວນີ້ພີ່ນ້ອງ ຂວັນມັນຫຼົ່ນອອກ ເປັນໝາກດຽວ ມັນບໍ່ຈັບ ມັນຈັບໝາກດຽວພັດຫຼົ່ນອອກຊ້ຳ. ຖ້າປູກໄວ້ຖ້າອາລິດໃຫຍ່ເນາະ ໄດ້ກິນຢູ່ດອກ ເຜື່ອອາລິດໃຫຍ່ພີ່ນ້ອງ. ກ້ວຍກໍກຳລັງເປັນໝາກພີ່ນ້ອງ ໃກ້ຊິໄດ້ກິນແລ້ວເນາະ. ອີກບໍ່ດົນກໍໄດ້ກິນໝາກກ້ວຍແລ້ວພີ່ນ້ອງເນາະ. ຊ່ວງນີ້ກໍ ແຕ່ວ່າໃນເຮືອນນະກົກກ້ວຍບໍ່ຫຼາຍເດ້ ມີຫົກຕົ້ນບໍ ໄກ່ນະມັນຕາຍເບິດ ຈັກມັນເປັນຫຍັງ ເປັດແຫບເບິດພີ່ນ້ອງ ກໍເລີຍເປັນແຕ່ຕົ້ນດຽວບາດນີ້ ໝາກອັນ ເຫຼືອຕົ້ນດຽວທີ່ເປັນ ກາຍນະແບບ ເປັດມັນແຫບອັນນະເບິດເດ້ພີ່ນ້ອງ ມັນແຫບໄອ້ໜໍ່ ອັນແໜງມັນຂຶ້ນມາແລ້ວມັນເປັດແຫບເບິດເດ້ ແລ້ວມັນບໍ່ຂຶ້ນຕົ້ນ ແລ້ວມັນຕາຍ ມັນເຖົ້າເບິດບາດນີ້ ກົກກ້ວຍ. ນີ້ພີ່ນ້ອງ ມັນແຕກໜໍ່ເນາະ ກຳລັງຂຶ້ນງາມ ກຳລັງຊິຂຶ້ນແບບເປັນຕົ້ນໃໝ່ຫັ້ນເດ້ ແບບເນາະພີ່ນ້ອງ ມັນຊິຂຶ້ນມາແບບນີ້ ຊິກຳລັງຂຶ້ນມາແບບນີ້ ເປັດແຫບພີ່ນ້ອງ ແຫບກິນເບິ່ງແດ່ ມຸ່ນເບິດ ມັນກໍເລີຍແບບວ່າບໍ່ໄດ້ກິນໝາກກ້ວຍບາດນີ້ ເພາະວ່າມັນບໍ່ມີຕົ້ນໃໝ່ຂຶ້ນມາແລ້ວ ຕົ້ນເກົ່າມັນກໍເຖົ້າ ມັນກໍຕາຍຈັ່ງຊີ້ນະ ມັນກໍເລີຍບໍ່ເປັນໝາກພີ່ນ້ອງ. ລ້ຽງເປັດ ປ່ອຍເປັດອອກມາແລ້ວມັນແຫບມຸ່ນເບິດເລີຍ ອີ່ຫຍັງກະ ຜູ້ໃດລ້ຽງເປັດນີ້ແມ່ນບໍ່ໄດ້ກິນຫຍັງເລີຍພີ່ນ້ອງ ມັນແຫບກິນເບິດ ຜັກຜົນລະໄມ້ອີ່ຫຍັງ. ອັນນີ້ເປັນໝາກມ່ວງມັນພີ່ນ້ອງເນາະ ໝາກມ່ວງມັນ ອີ່ແມ່ເພິ່ນເອົາຖົງຢາງມາມັດໄວ້ ຢ່າມັນຫຼົ່ນ ຫ້ອຍຍາມໆຢູ່ ດົກຂະໜາດປີນີ້ເນາະ. ເບິ່ງພີ່ນ້ອງ ເພາະວ່າເຮົາລ້ຽງເປັດໃສ່ນີ້ນະ ມີນ້ຳມີຫຍັງເດ້ພີ່ນ້ອງ ຂີ້ເປັດມັນເປັນຝຸ່ນ ໃສ່ກົກມ່ວງມັນກໍເລີຍງາມເນາະ. ບໍ່ໄດ້ກິນຈັກເທື່ອພີ່ນ້ອງ ກົກນີ້ ຫາກໍຊິໄດ້ກິນປີນີ້ແຫຼະ ໝາກມ່ວງສຸກ ມັນບໍ່ເປັນສ່ວນຫຼາຍ ພໍເອົາເປັດມາລ້ຽງໃສ່ນີ້ ແລ້ວກໍໃສ່ຝຸ່ນຫົດນ້ຳ ແລ້ວກໍເປັນເລີຍ ດົກພີ່ນ້ອງ ມີແຕ່ໝາກໃຫຍ່ໆເນາະ ສອງສາມໝາກເນາະ. ຖ້າມັນສຸກພີ່ນ້ອງ ມັນກຳລັງເລີ່ມແກ່ເນາະ ໃກ້ແລ້ວລະ ຢູ່ໃນອັນ ພຸ້ນ ງ່າມ່ວງກົກນີ້ນະ ມັນດົກພີ່ນ້ອງ ມັນລະບໍ່ຄ່ອຍເຫັນໝາກພຸ້ນ ແມ່ນແທ້ລະບັກຫຼາຍໜຶ່ງເດ້ ກິນບໍ່ໄຫວພຸ້ນລະ ພຸ້ນ ເຕັມຫຍ້າ ສ່ຳຊິກິນເນາະພີ່ນ້ອງ ພຸ້ນ ໂອ້ຍ ຫ້ອຍຕ້ອງສ້າງ ຕ້ອງສ້າງພຸ້ນ ນີ້ກໍສອງໝາກ ຫຼາຍພີ່ນ້ອງເນາະ ສ່ຳຊິກິນ ອີກບໍ່ດົນກໍໄດ້ກິນແລ້ວພີ່ນ້ອງເນາະ ມັນແກ່ແຮງແລ້ວ ຖ້າລໍຊິມວ່າຊິແຊບບໍ່ເນາະ. ປັນອີກຕົ້ນທີ່ບອຍຖ້າລໍຊິມເດ້ ເພາະວ່າບໍ່ໄດ້ກິນຈັກເທື່ອ. ມາເບິ່ງອັນກົກມອນພີ່ນ້ອງ ນີ້ ປາດ ເປັນໝາກແລ້ວ ເບິ່ງແດ່ ອຸ້ຍ ກຳລັງຊິສຸກ ຍັງສົ້ມຢູ່ພີ່ນ້ອງ. ບອຍຕັດໃໝ່ເບິດເດ້ພີ່ນ້ອງ ບອຍຕັດເບິດຕົ້ນເລີຍ ເຫຼືອແຕ່ຕໍແກກແຊກ. ບາດນີ້ມັນຂຶ້ນໃໝ່ບໍ່ໄດ້ເຫິງເນາະ ພາຍໃນເດືອນດຽວໜຶ່ງບໍ ບໍ່ຮອດເດືອນຊ້ຳ ມັນຂຶ້ນໃໝ່ເຕັມເບິດແລ້ວພີ່ນ້ອງ. ເບິ່ງຫຍ້າ ຕັດຫວ່າງຊ່ວງອັນໃບໄມ້ບໍ່ທັນປົ່ງຫັ້ນນະ ຕັດປຸບແລ້ວກໍພໍຖືກຊ່ວງໃບໄມ້ປົ່ງແລ້ວກໍຂຶ້ນງາມອີ່ຫຼີຫຼໍເລີຍ. ເບິ່ງ ໝາກມອນເນາະ ບ້ານເຮົາເອີ້ນໝາກມອນ ຝັ່ງໄທເອີ້ນຫຍັງພີ່ນ້ອງ? ບລູເບີຣີບໍ? ບລູເບີຣີບ້ານນອກບໍເນາະ? ບໍ່ຮູ້ວ່າຝັ່ງໄທເອີ້ນຫຍັງພີ່ນ້ອງ. ເບິ່ງ ຂຶ້ນດົກເດ້ ມັນລີ້ຢູ່ໃນ ຂຶ້ນ ມອນ ກຳລັງເລີ່ມດຳ ກຳລັງຊິສຸກພີ່ນ້ອງ. ມັນກຳລັງຫວານ ບາງໝາກກໍຫວານພີ່ນ້ອງ ບາງໝາກກໍສຸກແຮງ. ໂອ້ ແຊບ ແຊບພີ່ນ້ອງ ແປັບດຽວໄດ້ກິນ. ບອຍຄິດວ່າຕັດແລ້ວມັນຊິເຫິງເດ້ ເຮົາຕັດຖືກຊ່ວງຍາມມັນແລ້ວມັນຂຶ້ນໄວ. ມັນມີຍາມເຮົາຕັດຫຍ້າໄມ້ເດ້ພີ່ນ້ອງ ເດ້ ມີແຕ່ໝາກນີ້ສຸກ. ສາວລອຍຍັງບໍ່ຮູ້ເດ້ນີ້ພີ່ນ້ອງ ບໍ່ໄດ້ມາເບິ່ງຫຼັງບ້ານແຕ່ເຫິງເລີຍ. ເບິ່ງມື້ນັ້ນມັນຍັງເປັນໝາກຢູ່ ພໍມາມື້ນີ້ສຸກແລ້ວ ມັນດິບຢູ່ມື້ນັ້ນ. ສົດໆຈາກຕົ້ນເລີຍພີ່ນ້ອງ ປອດສານພິດພ້ອມ. ເລີຍໄປບອກສາວລອຍວ່າ ເຜື່ອເພິ່ນຢາກ ຢື້ເອົາທາງໃນ. ໝາກມອນ ແຊບພີ່ນ້ອງ ສົ້ມໆຫວານໆເນາະ. ບໍ່ຕັດຫຍ້າ ຂຶ້ນໃໝ່ ພີ້ ໃບມັນຫຼາຍແລ້ວ ບໍ່ໄດ້ແນມບໍ່ເຫັນພີ່ນ້ອງ. ແຖມຕົ້ນມັນກໍບໍ່ສູງເດ້ ເຮົາຕັດໃໝ່ເນາະ ຕ່ຳໆໜຶ່ງພີ່ນ້ອງ. ຕັດຕອນໃໝ່ແລ້ວມັນງາມກວ່າເກົ່າ. ນີ້ແຫຼະພີ່ນ້ອງ ຜົນລະໄມ້ຫຼັງບ້ານເນາະ ມີຫຼາຍຢ່າງຢູ່ເດ້. ເບິ່ງໜໍ່ໄມ້ ເປັນແໜງ ບອຍຕັດໃໝ່ເນາະ ກັບສາວລອຍ ແລ້ວຕັດແລ້ວກໍຫົດນ້ຳ ແປັບດຽວນີ້ຂຶ້ນແໜງ. ໂອ້ ພໍໄດ້ແກງຢູ່ເດ້ພີ່ນ້ອງ ຄັນເຮົາດຸສ້ອມດຸຕັດເນາະ ຕັດຫຍ້າຕັດກິ່ງອອກ ແລ້ວມັນກໍຊິຂຶ້ນເປັນແໜງເປັນຫຍັງຂຶ້ນມານີ້ ເຫັນບໍ່? ສ່ຳຊິກິນພີ່ນ້ອງ ນີ້ກຳລັງຂຶ້ນ. ເຮົາບໍ່ໄດ້ຢູ່ບ້ານເດ້ ປີນີ້ກໍເລີຍບໍ່ຄ່ອຍໄດ້ໜໍ່ໄມ້. ຄັນເຮົາຢູ່ບ້ານແລ້ວເຮົາຫົດ ເຮົາອັນຕັດກິ່ງຕະຫຼອດເດ້ພີ່ນ້ອງ ມັນກໍເລີຍບໍ່ອຶດໜໍ່ໄມ້ກິນ ໄດ້ກິນເບິດປີ ກົກຕົ້ນໜໍ່ນີ້ແມ. ເຮົາບົວລະບັດເອົາເນາະ. ບໍ່ວ່າຊິຊື້ເລື່ອຍມາຕັດໃຫ້ເຫຼືອແຕ່ສາມຕົ້ນ ໃຫ້ມັນເປັນໜໍ່ເປັນແໜງຂຶ້ນຕະຫຼອດ. ນີ້ ນີ້ກໍແໜງ ນີ້ແຫຼະພີ່ນ້ອງ ສ່ຳຊິກິນກໍດຽວນີ້ກະ. ອັນນີ້ຕົ້ນໝາກມີ້ຕົ້ນທີສອງພີ່ນ້ອງເນາະ ເບິດເຮືອນມີຕົ້ນດຽວ. ອັນນີ້ຕົ້ນທີສອງ ຊື້ມາປູກໃໝ່ ຫາກະປູກເນາະ. ນີ້ພີ່ນ້ອງ ປູກໃໝ່ ລໍລຸ້ນວ່າຈັກປີຊິໄດ້ກິນອີກບາດນີ້ເນາະ. ບໍ່ຮູ້ວ່າປູກໝາກມີ້ຈັກປີໄດ້ກິນເນາະ. ຕົ້ນທີສອງຂອງເຮືອນເຮົາເນາະພີ່ນ້ອງນີ້. ອັນນີ້ຕົ້ນຝຣັ່ງພີ່ນ້ອງ ຫຼືວ່າຕົ້ນບັກສີດາເນາະ. ຕົ້ນບັກສີດານີ້ ຕົ້ນແລກຂອງເຮືອນເຮົາເນາະ ວ່າແນວນັ້ນໂລດພີ່ນ້ອງ. ເພາະວ່າເຮືອນເຮົານີ້ບໍ່ມີຕົ້ນບັກສີດາເລີຍເນາະ ບອຍກໍເລີຍວ່າຊື້ມາ ຊື້ມາປູກ ຢາກກິນໝາກສີດາເດ້ພີ່ນ້ອງ. ໂອ້ຍ ກໍເປັນຄົນມັກກິນໝາກສີດາເດ້. ສີດາສຸກ ສີດານີ້ ໝາກແຫ້ນ ໝາກກັດ ສີດາສຸກນີ້ແຊບເນາະ. ມີຕົ້ນດຽວພີ່ນ້ອງໃນເຮືອນເນາະ ຕົ້ນດຽວໃນເຮືອນເຮົາ ແລ້ວກໍຊື້ມາປູກ ປູກໄວ້ຖ້າລິດໃຫຍ່ກໍພໍດີໄດ້ກິນນະພີ່ນ້ອງເນາະ. ອັນນີ້ຕົ້ນໄຜ່ພີ່ນ້ອງ ເຂົາເອີ້ນຕົ້ນໄຜ່ເນາະ ໄມ້ລ້ຽງນ້ອງບໍ ໄມ້ລ້ຽງນ້ອງ ຊື້ມາເປັນແໜງຢູ່ເດ້. ບໍ່ຮູ້ວ່າເຂົາເອົາຕົ້ນແກ່ໃຫ້ບໍ ຫຼືແນວໃດ ມັນຊິເປັນຕາຂຶ້ນຢູ່ພີ່ນ້ອງ. ປູກປີແລ້ວນີ້ເນາະ ບໍ່ໄດ້ເຫິງ ກໍເປັນແໜງ ພໍໄດ້ຫັກແໜງຫັກຫຍັງກິນຢູ່ພີ່ນ້ອງ ຫັກກໍເປັນແໜງ. ເຮົາບໍ່ໄດ້ບົວລະບັດຮັກສາມັນເດ້ ຫາກໍມາບົວລະບັດຮັກສາ ອັນຫວ່າງເຂົ້າມາຢູ່ບ້ານນີ້ ເພາະວ່າຢູ່ນາເດ້ 3 ເດືອນ ຕົ້ນໄມ້ອີ່ຫຍັງກໍຕາຍ ເກືອບຕາຍ ບາງອັນກໍ ສ່ວນຫຼາຍກໍຕາຍເບິດພີ່ນ້ອງ ມາປູກໃໝ່ອີກລອບ. ນີ້ ອັນນີ້ກໍຊື້ມາປູກນະຈ໊ະ ຜູ້ໃດຮູ້ຈັກແດ່ພີ່ນ້ອງ ໃບຫຍັງ ໃບຢານາງພີ່ນ້ອງ. ປູກໜໍ່ໄມ້ແລ້ວກໍຕ້ອງປູກໃບຢານາງເນາະ ແກງໜໍ່ໄມ້ບໍ່ມີຢານາງນີ້ຄືບໍ່ໄດ້ເລື່ອງພີ່ນ້ອງ ກິນບໍ່ໄດ້ເລີຍເນາະ ຕ້ອງມີນີ້ ຂາດບໍ່ໄດ້ຄືໃບຢານາງເນາະ. ຂາດຫຍັງກໍໄດ້ ແຕ່ວ່າຂາດໃບຢານາງບໍ່ໄດ້ເນາະ ນອກຈາກຜັກຂະແຍງແລ້ວ. ອັນນີ້ກໍຊິເປັນຜັກບົ້ງພີ່ນ້ອງ ຜັກບົ້ງສາວລອຍ ພໍໄດ້ເກັບກິນຢູ່ພີ່ນ້ອງ ເພິ່ນປູກໃໝ່ເນາະ ປູກໃສ່ອັນຮາງໄວ້. ອັນນີ້ກໍເປັນຜັກຄະນ້າພີ່ນ້ອງເນາະ ປູກໄວ້ໃສ່ຜັດໝູຜັດຫຍັງຫັ້ນລະເພິ່ນ. ມາເບິ່ງທາງດ້ານສວນຜັກເນາະ. ອັນນີ້ເປັນຕົ້ນໝາກຫຸ່ງພີ່ນ້ອງ ປູກແຊມໄວ້ເນາະ ເວລາຈັ່ງຊິຫຼົກໄປປູກບ່ອນໃໝ່ ກະໄວ້ແມ ນີ້ຫຼາຍຕົ້ນ. ຕົ້ນໝາກຫຸ່ງເຮົາບໍ່ມີຈັກຕົ້ນເລີຍພີ່ນ້ອງ ຢູ່ເຮືອນຕາຍເບິດແລ້ວ ມີແຕ່ໄດ້ປູກໃໝ່ບາດນີ້ເນາະ. ເຮືອນໃຫຍ່ຈັກໜ່ອຍຈັ່ງຊິເອົາໄປປູກ. ອັນນີ້ກໍເປັນຕົ້ນອັນໜໍ່ໄມ້ອີກພີ່ນ້ອງ ໜໍ່ໄມ້ສັງໄພບໍ ຫຼືອີ່ຫຍັງນີ້ແຫຼະ ສາວລອຍເພິ່ນຊື້ມາຕຽມຊິເອົາໄປປູກເນາະ ອັນນາໄວ້ຢູ່ ຫົດນ້ຳຫົດຫຍັງໄວ້ຢູ່ ຕຽມຊິໄປປູກພີ່ນ້ອງເນາະ. ຖ້າເບິ່ງວ່າບອຍກັບສາວລອຍຊິເອົາໄປປູກໃສພີ່ນ້ອງເນາະ. ເປັນຈັ່ງໃດພີ່ນ້ອງ ມື້ນີ້ບອຍຢູ່ບ້ານເນາະ ກໍເລີຍວ່າຖ່າຍຄລິບພີ່ນ້ອງ ພາເບິ່ງອັນລອບໆສວນ ພວກຜັກ ພວກອັນຜົນລະໄມ້ເນາະ ວ່າມີຫຍັງແດ່ເນາະ ໃນເຮືອນເຮົາພີ່ນ້ອງ. ເຫິງໆເນາະ ຈັ່ງຊິໄດ້ອັບເດດ. ສ່ວນໝາກມີ້ກໍຊິສຸກແລ້ວລະ ດຽວອັນບອຍຊິຕັດໄວ້ ແລ້ວກໍບົ່ມໄວ້ຈັກສອງສາມມື້ ຈັ່ງຊິກິນເນາະ ຈັ່ງຊິຜ່າ. ໂອເຄເນາະພີ່ນ້ອງ ຄລິບນີ້ກໍຊິໄດ້ຈົບໄວ້ສ່ຳນີ້ເດີພີ່ນ້ອງເນາະ. ໄປແລ້ວ ສະບາຍດີ. ຝາກເປັນກຳລັງໃຈໃຫ້ເດີພີ່ນ້ອງ ຄລິບນີ້ເນາະ.